ເປີດພາບມາພີ່ນ້ອງເອີຍ ຢູ່ທີ່ບ້ານບ່າວພູວົງເດີພີ່ນ້ອງເດີ. ບ່າວຕູນມານີ້ກະມາຢ້ຽມມາຢາມເບິ່ງແບ້ພີ່ນ້ອງເນາະ ເພາະວ່າແບ້ບ່າວຕູນກັບນ້ອງບ້ອງນີ້ ມັນບໍ່ຍອມຢູ່ພຸ້ນພີ່ນ້ອງ ມັນມັກກັບມາຄືນ ກັບມາຢູ່ກັບຝູງແມ່ ຝູງແມ່ມັນຢູ່ນີ້ແຫຼະ ແມ່ມັນ ມັນບໍ່ຍອມຢູ່ພຸ້ນພີ່ນ້ອງເນາະ. ແຕ່ວ່າພໍດີບ່າວວົງກັບເອື້ອຍລິດສົ່ງຂ່າວມາບອກວ່າ ແບ້ເຮົາບໍ່ສະບາຍພີ່ນ້ອງ ປ່ວຍພີ່ນ້ອງເນາະ. ເອົາ ກາບທັກທາຍສະບາຍດີເດີ ສະບາຍດີພໍ່ແມ່ພີ່ນ້ອງໝົດສູ່ຜູ້ສູ່ຄົນພີ່ນ້ອງເນາະ. ພໍດີບ່າວຕູນອອກເມືອຕະຫຼາດ ຝົນຕົກພີ່ນ້ອງເອີຍ ຢູ່ພຸ້ນ ນຸ່ງຜ້າຢາງມາເລີຍ ຝົນຕົກຮ່ຳຢູ່ພຸ້ນ ຕົກໜັກເດ້ພີ່ນ້ອງ. ຕົກແບບນີ້ຢູ່ສວນຄືຊິດີຢູ່ ໃຫ້ກາເຟງາມ. ໄປພີ່ນ້ອງ ດຽວຊິພາພີ່ພານ້ອງໄປເບິ່ງນຳກັນເລີຍ ທາງແບ້ບ່າວຕູນເປັນແນວໃດພີ່ນ້ອງ. ແລ້ວກະມື້ນີ້ພິເສດກໍຄືໃຫ້ດັອກເຕີເພິ່ນມາສັກຢາໃຫ້ ດັອກເຕີກໍຄືເອື້ອຍລິບພີ່ນ້ອງເນາະ ເພິ່ນເປັນແພດ ເພິ່ນເປັນແພດ ກໍໃຫ້ເພິ່ນສັກຢາໃຫ້ພີ່ນ້ອງເອີຍ. ນີ້ ບ່າວຕູນດຽວອອກໄປຊື້ສະແລັງພີ່ນ້ອງນີ້ ສະແລັງ ແຕ່ວ່າຢານີ້ຊື້ໃຫ້ແລ້ວມື້ວານນີ້ ຄິດວ່າມີສະແລັງ ພໍດີທາງເອື້ອຍລິບເພິ່ນວ່າບໍ່ມີໄດ໋ສະແລັງ ບ່າວຕູນກໍເລີຍອອກໄປຊື້ສະແລັງອີກພີ່ນ້ອງເນາະ. ປາໂທ້ ບ່າວພູວົງເຮັດທຸລະກິດເດີ ບ່າວພູວົງນີ້ເຮັດທຸລະກິດ ທຸລະກິດພັນລ້ານເດີ ບ່າວພູວົງກັບເມຍ. ນີ້ ພຸ້ນ ສະບາຍດີເດີ ໂດຍ ແລ້ວແລ້ວບໍ່ຄົນນັ້ນນີ້? ໄອ້ວົງໄປຖາມນຳນ້ອງ ລົດບໍ່ມີ ເພາະວ່າລົດຢູ່ໃສຄືກັນ. ປາ ນີ້ແຫຼະ ນີ້ແຫຼະ ແບ້ພີ່ນ້ອງເອີຍ. ປາໂທ້ ມັນກໍຈັກຄວາມຢູ່ເນາະ ວ່າຄອກ ຄອກ ຄອກ ເຂົ້າຄອກເລີຍ. ໄປ ເອົາເບິ່ງໄມນີ້ ຊິຖາມນີ້ພະຍາດອີ່ຫຍັງ? ຊິຖາມດັອກເຕີ ທ່ານດັອກເຕີ ດັອກເຕີຍິງ ນີ້ທ່ານດັອກເຕີຍິງເດີນີ້ເດີ. ໄປ ເອົາ ບໍ່ໄດ້ສັກຢາຖ່າຍພະຍາດໃຫ້ມັນ. ທີ່ຈິງນີ້ ເອື້ອຍລິບກັບບ່າວພູວົງນີ້ແຈ້ງມາຫຼາຍມື້ແລ້ວເດ້ພີ່ນ້ອງ ແຕ່ວ່າຊ່ວງນັ້ນກໍບໍ່ຄ່ອຍມີເວລາມາເດ້. ແຈ້ງກໍແຈ້ງໄປແມ່ນອັນນັ້ນ ແຈ້ງວ່າ ກໍມາ ຖ້າມີຢາຫຍັງກໍມາສັກກັນໄວ້ ເພື່ອເປັນພະຍຸພະຍາດຫຍັງ. ຄອກເຢີ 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 ໄດ້ກັນໄວ້ກ່ອນ ດີກວ່າແກ້ ເພິ່ນວ່າ. ຕອນທຳອິດມັນບໍ່ທັນເປັນໃດ ຕອນແບກເອື້ອຍເປັນ. ໂອ້ ສະບາຍດີ. ໂອ້ໂຕ ເຮັດທຸລະກິດບໍ່ນີ້? ປູກກາເຟ ປູກກາເຟ ປູກກາເຟ. ໄປໆ ນ້ອງມາຫາແບ້ມື້ນີ້. ໂອ້ ແບ້ບໍ່ຍອມເຂົ້າຄອກເດີ. ເກີດແລ້ວພໍ່ເອີຍ ແບ້ເຈົ້າ ອີດຳບໍ່? ໂອ້ ແບ້ວົງເກີດລູກອີກແລ້ວ. ບໍ່ ອີດຳມັນເກີດແລ້ວເນາະ. ພຸ້ນໆໆ ແບ້ວົງເກີດລູກອີກແລ້ວ. ໂອ້ ມານະລີ ມາມື້ນີ້ໄດ້ເຫັນແບ້ເກີດລູກ. ຂຶ້ນເບິດແມ່ລູກແລ້ວບໍ່ນີ້? ຍັງໄດ້ບໍ່ຕູນເອີຍ? ໃສ່ແບ້ເຮົາເດ້. ຂຶ້ນເບິດສອງແຫຼະ. ໂອ້ ອັນນັ້ນບໍ່ລູກ? ແມ່ນ ມັນອັນນັ້ນຈ່ອນແຮງອີ່ຫຼີ. ເປັນອີ່ຫຍັງຫັ້ນ? ເປັນພະຍາດອີ່ຫຍັງຫັ້ນ? ຫ້ວຍ ເຮົາບໍ່ໄດ້ຖ່າຍພະຍາດອັນນັ້ນອີ່ຫຍັງ ແມ່ທ້ອງໃຫ້ມັນ. ແມ່ທ້ອງບໍ່ຢູ່ໃນ? ແມ່ທ້ອງ ແມ່ນ ມັນເປັນແມ່ທ້ອງຫຼາຍ ມັນເຮັດໃຫ້ຜິວໜັງມັນອັນນີ້. ເອົ້າ ບັດແບ້ເອື້ອຍເດ້ນີ້ ປາກມັນ. ອັນນີ້ນີ້ປາກເປື່ອຍໝໍນີ້ນີ້. ປາກເປື່ອຍວົງເລັບບໍ່ເຂົາເອີ້ນອັນນີ້? ຍັງບໍ່ທັນໄດ້ລົງເລັບ. ແມ່ນຫັ້ນແຫຼະ ມີແຕ່ປາກເປື່ອຍຊື່. ບໍ່ສັກຢາກໍລົງແລ້ວຕິ. ເອົາ ຈັດການເລີຍເອື້ອຍ. ໂອ້ ມີວິຕາມິນນຳເນາະ. ໂອ້ ຖ່າຍນີ້ຊິຜິດບໍ່ນໍເນາະ ຕອນສັກແບ້ນີ້? ຜິດແລ້ວເວີຍ. ຮະ? ຜິດແລ້ວເວີຍ. ອີຫຍັງ? ສະແລັງ ເອົາ ຖືກບໍ່ ເບິ່ງເດີ ມັນນ້ອຍມັນໃຫຍ່ບໍ່ ຫຼືວ່າຈັ່ງໃດ? ແຕ່ວ່ານ້ອງກໍວ່າສະແລັງສັກສັດເດີ ສັກແບ້. ໂອ້ ພໍດີງາມ ພໍດີເນາະ ເບີ 16 ທຳອິດວ່າຊິເອົາເບີ 18 ແຕ່ວ່າ ໂອ້ຍ ໃຫຍ່ໂພດ. ນີ້ ປາໂທ້ ເປັນເອົາໄວ້ແບ້ ໂອ້ໂທ້ ບໍ່ໃຫຍ່ຈັກເທື່ອ ແບ້ ນີ້ໆໆ ພີ່ນ້ອງເອີຍ ເບິ່ງນີ້ ຂົນມັນກໍມະຍົງມະແຍງ ມັນອອກເບິດ ຫຼົ່ນເບິດຂົນນະ. ແມ່ນ ມັນກິນແລ້ວຫຼົ່ນ. ແບ້ເອື້ອຍເດ້ ເມົາແຕ່ຫຼັງໆ ຫຼໍ່ໆ ເອົາມາສັກ ບໍ່ຢູ່ ຕາຍກ່ອນ. ສະແດງວ່າອາການ ສະແດງວ່າທີ່ເຮົາເຫັນນີ້ ນີ້ແມ່ນເກີດຈາກແມ່ທ້ອງ. ແມ່ນ ແບບມັນ ທ້ອງມັນໃຫຍ່. ແມ່ນ. ຄັນໄດ້ສັກນີ້ມັນ ຄັນເຮົາໄດ້ຖ່າຍ ດີບໍ່? ພະຍາດມັນກໍເຊົາເລີຍ. ທາຢາ ໃສ່ຢາຖ່າຍພະຍາດມັນກໍເຊົາ. ແລ້ວຢານີ້ມັນແກ້ຫຍັງ ຢານີ້? ອັນນີ້ຢາຖ່າຍພະຍາດມັນ ແກ້ພວກຜິວໜັງອັນນີ້ ຂ້າແມ່ທ້ອງພາຍໃນ ທາງໃນ. ຢາສ່ຳນີ້ນີ້ສັກໄດ້ເບິດຄູ່ໂຕຢູ່ບໍ່? ພໍຢູ່ບໍ່? ໂຕນັ້ນຫັ້ນສັກ 3 ວັນ. ໂຕກຳລັງເປັນນັ້ນບໍ່? ສາມເຂັມ ແມ່ນ. ຊຸມນີ້ກໍສາມເຂັມ ແມ່ມັນກໍສາມເຂັມ ແມ່ມັນຢູ່ຄໍເດ້ ຂຶ້ນ. ມີແຕ່ຫານຳເອື້ອຍແລ້ວນີ້ ເອື້ອຍຮູ້ສັກ ເປັນສັກ ໃຫ້ນ້ອງສັກນີ້ ພໍດີເຂັມມັນຊິຄາພຸ້ນເລີຍ. ໂຕນີ້ຄືອອກແນວນີ້ ຕາຍ ຫຼົງໃສ່ຖົງມື ສະເພາະເຂົາວ່າສັກ ເນາະ ວ່າຢູ່ ນ້ອງຍັງຕື່ນໃຈຢູ່ ອີຫຍັງວະ? ສະເພາະເຂົາວ່າໃຫ້ອັນນັ້ນເດີ ເຂົາວ່າໃຫ້ໃສ່ຖົງມືເດີ ເວລາສັກຢາໂຕນີ້. ໂດຍ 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 ເອົາ ນ້ອງລາວຖ້າຢູ່ນີ້ກ່ອນ ຊິໃສ່ຖົງມືອີກບໍ່? ໄປລ້າງມືກ່ອນ. ແມ່ນເນາະພີ່ນ້ອງເອີຍ ພໍດີເອື້ອຍລິບລືມໃສ່ຖົງມື ຢ້ານຢານີ້ມັນຊິແຮງເດ້. ແບະເພິ່ນກຳລັງຊິເຂົ້າມາຂອກ ແຮງນະຢາໂຕນີ້. ໂອເຄ ໂອເຄ ໂດຍ ໂດຍ ນ້ອງຊິຖ້າຢູ່ນີ້. ມາແລ້ວພີ່ນ້ອງເອີຍ. ສອງຄົນຈັບພຸ້ນໄດ້ຈັ່ງຊິໄດ້. ຕ້ອງໄດ້ຈັບບໍ່? ຈັບລະໂວ້ຍ ຈັບອອກນອກເນາະ. ບໍ່ຈັບມັນກໍເຕະເອື້ອຍຕະບໍ່. ເອົາ ພີ່ນ້ອງເອີຍ ບັດນີ້ຊິໄດ້ຈັບແບະເດີບັດນີ້ເດີ. ເອົາແມ່ມັນກ່ອນບໍ່? ໂອ້ຍ ວົງບໍ່ມາເນາະ ຊິໄດ້ໃຫ້ ເອີ້ນອ້າຍເຈົ້າຕິ. ໂອ້ຍ ຢ່າແຫຼະ ສອງຄົນເຮົາກໍໄດ້ ຈັບເລີຍ. ຈັບໂຕນ້ອຍກ່ອນ. ຈັບໂຕແມ່ບໍ່ ຫຼືວ່າໂຕລູກ? ຂະຍ້ອນຊິອັນນັ້ນເນາະ. ເປັນຫຍັງຫັ້ນ ຄັນບໍ່? ແສບ. ແມ່ນ ມັນແສບ ຢາມັນເຮຍໃສ່ມື. ຈະຟ້ອງວ່າແບະມັນໄຫ້ຮ້ອງແທ້ ຮ້ອງວ່າສັກຢານີ້ເຈັບກໍ ຈະມັນໄປບໍ່ໄດ້ພຸ້ນແຫຼະ ເພາະມັນເຈັບ. ໄປ ໄປ ເອົາເລີຍ. ບໍ່ຜິດຈະບໍ່? ຫັ້ນໆ ພໍດີຕຳກ້ອງເດີ. ເອົາໝໍຈຸ້ຍກ່ອນ ໝໍຈຸ້ຍຫຼືແມ່ກ່ອນ? ເອົາແມ່ກ່ອນເນາະ. ເອົາແມ່ກ່ອນກໍໄດ້. ນີ້ເຫັນບໍ່? ໂອ້ ຢູ່ບົນຄໍ. ໂອເຄ ໂອເຄ ໃຫ້ຈັບຫຍັງອີກ? ຈັບແຕ່ຕີນເນາະ. ເອີ ໂອເຄ ເອົາ. ຮຽບຮ້ອຍ ບັດນີ້ ໂອ້ຍ ຢ້ານແມ່ມັນຊິຫ່ວງລູກຕິ ຄັນຈັບລູກອີກ. ບໍ່ເປັນຫຍັງ. ໂອ້ ຂະໜາດນັ້ນນະ. ຄວາມເຈັບຕິມັນຮ້ອງຫັ້ນ. ເຈັບ ຢານີ້ເຈັບ ເຈັບແຮງ. ຫັ້ນ ໄອ້ວົງແລ່ນມາ. ຍັງ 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 ຍັງ. ຈັບຊ່ອຍແດ່. ຂຶ້ນມາ ຂຶ້ນມາ. ລູກກະເດັນຂຶ້ນມາ. ເຮີ້ຍ ກ້ອງຫັ້ນ ເຮີ້ຍ ຢ່າ ຢ່າ ຢ່າ. ປາມັນໄປ ເອົາລູກ ເຮີ້ຍ ລູກ ລູກ. ໂອ້ ເສັດ ເສັດລູກຫັ້ນ ຍັງບໍ່ທັນໄດ້ສັກລູກຊ້ຳ. ເອົາລູກຂຶ້ນມາ. ຈັບເລີຍລູກຫັ້ນ. ເອີ ເຈະ ເຈະ. ເອົາ ບໍ່ກ້າຖ່າຍປານໃດ ແຮງແມ່ຮ້ອງຢູ່. ລູກນີ້ບໍ່ ເອົາ ພີ່ນ້ອງເອີຍ ບໍ່ຕູນຊິບໍ່ຖ່າຍເດີ ຕອນສັກຢາເດີ ມັນບໍ່ຫ້າມຖ່າຍປານໃດ. ເອົາ ຮຽບຮ້ອຍ. ບໍ່ ຍັງວິຕາມິນບໍ່ທັນລົງ. ໂອ້ ຍັງ ຍັງ ຍັງວິຕາມິນ ຖ້າເອົາ ຍັງອີກຊະນິດໜຶ່ງ. ເຈັບແລ້ວ. ໂອ້ຍ ແບະເນາະ ແບະໂຕງາມມາເປັນໂຕແນວນີ້. ຄົນໂຜນໝົດແລ້ວ. ເອົາ ໃສ່ວິຕາມິນໃຫ້ອ້ວນ ແມ່ນບໍ່ລະ? ແມ່ມັນເດ້. ໂອ້ ແມ່ມັນກໍສັກຄືກັນ. ແມ່ມັນບໍ່ແມ່ນຍ້ອນກະລິ່ງຫັ້ນບໍ່? ກະລິ່ງແລ້ວ ບ້ານ ສັກເບິດເລີຍໂລດ. ມັນອັນເດ້ ເອົາຂຶ້ນ ຊິສັກຕາມຊີ້ນວິຕາມິນ. ຕາມຊີ້ນບໍ່? ເອີ ແນວໃດ? ເອົານອນລົງໂລດ. ເອົານອນເລີຍ. ເອີ ເອົາລິບແລ້ວຈັດການໄປໜ້ອຍ ເພິ່ນ ນີ້ແລ້ວຮຽບຮ້ອຍ. ມາດູ ຍັງແມ່. ສົມດັອກເຕີເລີຍ ເອລິບ. ບໍ່ໄດ້ດອກແມ່ ເອົາໄປຢາແມ່ ມີແຕ່ ມັນຊື້ສະແລງນີ້ມາໃຫ້ສັກງ່າຍໆ. ເອີ ສະແລງສັກຄົນແລ້ວຈະແບບ ມັນແຂງບໍ່? ແມ່ ສັກຂົນຫັ້ນ ສັກເດ້ ສັກຂົນມັນແຂງ. ແລ້ວກໍເອົາມ້ຽນເລີຍ ເອົາມ້ຽນເລີຍ. ເຈັບແລ້ວ. ເອົາແມ່ມັນ ເຄິ່ງຊີຊີບໍ່? ເຂົາໃຫ້ຊີຊີໜຶ່ງ. ເອີ ຕົວນ້ອຍຊີຊີ. ເອົາແມ່ມັນມາສັກວິຕາມິນ. ໂອ້ຍ ຈັບບໍ່ໄດ້ແລ້ວ. ນີ້ ຈັກໜ້ອຍແລ້ວຈຶ່ງສັກ ບັດມືດມາແລ້ວມັນເຂົ້າຄອກເນາະ. ເດ້ ແບະເອື້ອຍອ້າຍເດ້ ຢູ່ໃນເດ້. ນີ້ມາ ນີ້ມາສັກອັນນັ້ນ ຕົວປາກເປື່ອຍນີ້ກ່ອນ. ຕົວປາກເປື່ອຍຫັ້ນ. ສັກປາກເປື່ອຍບໍ່ ປັງກິນ. ໃຊ່ລະ ຈະວ່າຕົວໃດເກີດລູກ ພຸ້ນເດ້. ອີດຳ ຂ້ອຍວ່າ ຕົວດຳ ຕົວດຳ ດຳລວດເລີຍ. ຂ້ອຍຫຼົງວ່າອີດຳມັນເກີດ. ພຸ້ນ ພີ່ນ້ອງເອີຍ. ໂອ້ ຢາອັນນີ້ອອກຮ້ອນເວີຍ ມັນເຫ່ຍໃສ່ມື. ນີ້ ແຮງເນາະ. ປາດ ຕົວລູກມັນ ນີ້ ຂົນຫຼົ່ນເບິດ. ເອີ ສັກໄດ້ສາມເຂັມເຊົ້າ. ມັນແຮງນະເຈົ້າ ມັນບໍ່ແຮງ ໄຄແນ່. ໂອ້ຍ ສະບາຍເລີຍ ຍ່າງມັນ ເອົາ ແມ່ມັນຈົນໄຫ້ເລີຍເມື່ອກີ້ນີ້ ແມ່ແບະ. ພຸ້ນ ແບະອີລິບກັບໄອ້ວົງກໍເປັນພະຍາດຄືກັນ ປາກເປື່ອຍ. ນີ້ໆ ໂຕນີ້ ລະດູຝົນເດ້ ລະດູຝົນຢ່າງມີພະຍາດນີ້ເດ້. ໂຕນີ້ພີ່ນ້ອງ ໂຕນີ້ແຫຼະປາກເປື່ອຍ. ໂຕໃດລະ ຊິສັກໂຕໃດ? ເດ້ ນີ້ໆ ໂຕປາກເປື່ອຍນີ້ ໂຕນີ້ແຫຼະ ໂຕນີ້ແຫຼະ. ໂຕນັ້ນປາກເປື່ອຍແຮງນະ. ຈິບໆ ນີ້ໆ ປາກເປື່ອຍ. ໂຕແມ່ເດີ ໂຕເຖິກ ໂຕເຖິກນີ້ເນາະ. ນີ້ແຕ່ວ່າ ໂອ້ ປາກເປື່ອຍແຮງເລີຍເວີຍ. ປາກເປື່ອຍ. ໂອ້ຍ ສົດເລີຍໂຊນ ແມ່ມັນໃຫ້ຂາດເລີຍ ສົດເລີຍ ນີ້ມັນ ມັດມັນກ່ອນ ມັດມັນກ່ອນ ມັດແມ່ມັນກ່ອນ. ໂອ້ຍ ຂາດເລີຍໝົດ ສົດເລີຍ. ຜູ້ທີ່ສັກໄດ້ເບິດຂໍ້ ເພິ່ນຊື້ຢາມາ. ໂອ້ຍ ເປັນປາກເປື່ອຍແລ້ວ ໃສ່ໄດ້ແນວສີດສະເປ. ສະເປບໍ່ເຫັນ ຍັງວ່າແຫຼະ ຄັນເຫັນຂ້ອຍກໍມາສີດແຫຼະ. ເປັນເຮືອນນະ. ເບິ່ງໆ ເຈົ້າໜ້ອຍ ບໍ່ຢາກຫັນຖ່າຍປານໃດ. ຜິວໜັງ ບໍ່ຫັນຖ່າຍໃກ້ໆປານໃດ. ໂອ້ຍ ຖ່າຍໄກໆນີ້ໄດ້ຢູ່. ເບິ່ງ ເອົາສະເປມາໃສ່ ຊິສັກກາມສີດເນາະ ມັນຈັ່ງລົງໄວ. ເອົາ ສັກຜິວໜັງບໍ່? ນັ້ນຂຶ້ນມາ. ນີ້ ເອື້ອຍຊິສັກວິຕາມິນໃຫ້. ເຮົາບໍ່ມີເວລາອະນາໄມ. ມັນດີ້ນເລີຍນະເນາະ. ແມ່ນ ມັນເຈັບ ມັນແສບ ແຕ່ຖືກມືເອື້ອຍຍັງແສບ. ແສບບໍ່ນະ? ແມ່ນ ແສບເດ້. ໃສ່ວ່າຊິໃສ່ສົບມື. ຄຸນໄປຫາບໍ່ເຫັນຈ້ະ. ລ້າງມືເອົາ ລ້າງຫຼາຍໆຫ້ອງ. ນີ້ ພະຍາດປາກເປື່ອຍນີ້. ຝົນຕົກລິນຫຼາຍເດ້. ຊ່ວງນີ້ ອັນນີ້ເດ້ ນີ້ແບະ ອັນນີ້ກໍເດ້ ຫຼົ່ນ. ເອີ ນີ້ເລີ່ມເປັນຄືກັນ. ເລີ່ມເປັນຄືກັນ. ເອີ ສັກຕົວນີ້ອີກ ຕ້ອງໄດ້ສັກເບິດທຸກໂຕແລ້ວນະ. ໂອ້ ແຜ່ເຊື້ອຂະໜາດເດີ. ເອີ ມັນຍັງບໍ່ທັນໄດ້ອອກອາການເດ້ ມັນຢູ່ ພະຍາດມັນຍັງຝັງຢູ່ໃນຫັ້ນແຫຼະ. ແມ່ນ ແຕ່ມັນບໍ່ທັນໄດ້ອອກອາການ. ຕິດກັນເບິດຄອກເລີຍ. ເພາະສະນັ້ນຕ້ອງໄດ້ສັກເບິດໂຕແລ້ວນີ້. ທຳອິດຂ້ອຍເຫັນແຕ່ກະບົງຕາຂອງແບະເຈົ້າຫັ້ນ. ຢູ່ໃນຕາ. ເອີ ເຂົາວ່າໝໍນີ້ໃສ່ແວ່ນ ເຂົາເວົ້າຫຍອກ ພໍຖາມ ເອີ ຈະເບິ່ງແບະນ້ອງມັນໃສ່ແວ່ນ ອ້າຍວ່າ ຜີບ້າຫັ້ນແຫຼະ ພະຍາດຜິວໜັງ ມັນເປັນແມ່ທ້ອງ ກະເຫັນແມ່ທ້ອງ. ໂອ້ຍ ເວລາມັນຖ່າຍ ເດ້ ນີ້ ແຖວແຂນແຖວຂາມັນ ຂຶ້ນເບິດແລ້ວ. ໂອ້ ເບິດແລ້ວ ແນວມັນນອນກອງກັນເດ້ແມ່ງອັນນີ້. ມັນຕິດເຊື້ອໃສ່ກັນເດ້ ຕິດໄວອີ່ຫຼີ. ຕິດໄວອີ່ຫຼີໄດ໋ຊັ້ນນະ. ຊິໄດ້ສັກເບິດຄູ່ໂຕ. ດຽວໄປຕ້ອນໂຕແມ່ ໄປຕ້ອນແມ່ມັນມາສັກວິຕາມິນໃຫ້. ຈັກມັນຊິເຂົ້າຈັກບໍ່ ອອກລົງກ່ອນແຕ່ຫັ້ນອີລິບ. ມັນບໍ່ຢ້ານດອກເອື້ອຍ. ເອີ ມັນຢ້ານເດ້ ມັນຖືກຢາແລ້ວມັນຢ້ານ. ຈິບ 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 ອອກກ່ອນ ອອກກ່ອນ. ເອີ ອອກເລີຍ ອອກເລີຍ ອອກເລີຍ. ອອກນີ້ ດຸກດິກ ອອກນີ້. ເອີ ເດ້ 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 ໄລ່ມາ ໄລ່ມາຫັ້ນ ມັນຢ້ານມາ ເຈ້. ຂອງເຍອະ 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 ຂອງເຍອະ. ເອີ ຂຶ້ນ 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 ເອີ ນັ້ນແຫຼະ. ສະຫຼາດຄືຫຍັງນີ້. ເອີ ຮຽບຮ້ອຍ. ນີ້ແຫຼະ ແຮງອີ່ຫຼີ ຂອງ ເປັນແຮງອີ່ຫຼີນີ້. ນັ້ນ ຊຸມນັ້ນບໍ່ໄດ້ເປັນບໍ່? ຕິດກັນເບິດ ຈັກບໍ່ໄດ້ເບິ່ງ ເຫັນແຕ່ຊຸມນີ້ນີ້ ເຫັນແຕ່ແບ້ນ້ອງ ມັນເປັນຫຼາຍແລ້ວວ່າ ກັບໂຕມັນຕາຍຂອງເອື້ອຍຫັ້ນ. ຕາຍແລ້ວບໍ່? ຕາຍ ໂຕນັ້ນຕາຍເລີຍ. ອາດຈະບໍ່ໄດ້ຊື້ຢາມາສັກເດ້. ໂອ້ຍ ຈັ່ງນັ້ນມັນກະເຊົາ ຈັ່ງນັ້ນມັນກະເຊົາຫັ້ນນະ. ໂຕຊຸດກ່ອນຫັ້ນ ມັນ ໂຕດຳຫັ້ນເປັນຊຸດກ່ອນ ເອື້ອຍຊື້ຢາມາສັກ ພໍດີເຊົາ ສາມເຂັມເຊົາ. ອັນນີ້ກໍຕ້ອງໄດ້ສັກສາມເຂັມແລ້ວເນາະ. ແມ່ນ ສັກ ມື້ນີ້ ສາມເຂັມ ມື້ອື່ນ ມື້ຮື ພີ່ນ້ອງ ເອົາ ລໍຕິດຕາມເບິ່ງນຳກັນເດີພີ່ນ້ອງເດີ ແບ້ຊິລອດຫຼືບໍ່ລອດນີ້ແຫຼະ. ຊິຖ່າຍຮູບກ່ອນ. ລອດຢູ່ດອກ ມັນບໍ່ທັນເປັນແຮງ. ປິບ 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 ແບະ ແບະ. ປາດ ເຫັນແຈ້ງເລີຍຢູ່ນີ້ພີ່ນ້ອງນີ້ ເປັນອັນນີ້ ແບະອັນນີ້ກໍໄດ້ ນີ້. ລັກສະນະແບບວ່າໝູຂູດເລີຍໂລດເນາະ. ພະຍາດໂຕນີ້ ເອົາແບບໝູຂູດເລີຍ. ເອົາຊິລູກ ເອົາຊິ ເພິ່ນເຈັບແລ້ວເພິ່ນຢ້ານໄດ໋ບາດນີ້. ເອົາ ໂດຍ ໂດຍ ໂດຍ. ລະວັງເດີ ລະວັງອີເລັບເດີ. ໄດ້ບໍ່ຜູ້ດຽວ? ໄດ້ ໄດ້ ໄດ້. ໂຕນີ້ສັກຕາມຊີ້ນເດ້. ງ່າຍເນາະ. ເອົາ ບໍ່ເຂົ້າໃກ້ ຟັງແຕ່ສຽງພໍແລ້ວນີ້. ໂອ້ ໂຕໝານີ້ກໍ ໝານີ້ຖ້າບໍ່ຖືກັນກໍແບ້ອີ່ຫຼີ ໝານີ້ພີ່ນ້ອງເອີຍ. ເບິ່ງລູກເບິ່ງ. ຮຽບຮ້ອຍບໍ່? ຍັງ ຍັງ. ກໍໄດ້ສັກສາມເທື່ອ ແບ້ມັນຊິເຊົາ. ນັ້ນ ໂອ້ຍ ຮ້ອງດັງອີ່ຫຼີແບ້ຫັ້ນ. ຮຽບຮ້ອຍບາດນີ້. ເອົາ ບໍ່ສັກບ່ອນແບ້ເອື້ອຍຫັ້ນ ໂຕກຳລັງເລີ່ມເປັນຫັ້ນ. ສັກແລ້ວເດ້. ສັກແລ້ວບໍ່? ສັກຕອນໃດ? ສັກບາງຢາ. ເຈັບແຮງ. ເອົາ ບໍ່ໄດ້ສັກແລ້ວ ມີແຕ່ວ່າຝາກເລີຍເດີ ຊັ້ນເດີເອື້ອຍເດີ ມື້ອື່ນ. ໂອເຄ ໂອເຄ. ສອງມື້ກໍແລ້ວແລ້ວ. ຄັນຊິສັກມື້ໃດອີກ ຢາເບິດກໍບອກ. ໂອເຄ ໂອເຄ. ແລ້ວນ້ອງໄປຊື້. ເອົາ ພີ່ນ້ອງເອີຍ ບັດນີ້ຮຽບຮ້ອຍແລ້ວເດີ ສັກແບ້ ຫວັງວ່າແບ້ນີ້ຊິເຊົາກັບມາດີຄືເກົ່າຢ່າງໄວໆ ພີ່ນ້ອງເອີຍ. ຄັນມັນເປັນຈັ່ງຊີ້ນີ້ ມັນກໍໃຫຍ່ເຕີບແລ້ວເດ້ແບ້ນີ້. ແມ່ນ ຄັນມັນບໍ່ອັນນັ້ນ ຄັນມັນບໍ່ເປັນພະຍາດ ມັນກໍໃຫຍ່ເຕີບແລ້ວເດ້. ປານນັ້ນຫັ້ນແນ່ ຈະວ່າອີຫຍັງແບ້ຂ້ອຍເກີດນຳຫຼັງແບ້ເອື້ອຍ ຄືມານ້ອຍໆ. ນັ້ນແຫຼະ ນ້ອງວ່ານ້ອຍ. ຂ້ອຍກໍວ່າ ເອົ້າ ແບ້ເຈົ້າຄືມັນຂອດລົງ ຂອດລົງ. ແທ້ໆແລ້ວເປັນພະຍາດນີ້ບໍ່? ແມ່ນແຫຼະ. ນ້ອງລາວວ່າມັນບໍ່ກິນເຂົ້າບໍ່ ມັນຈຶ່ງນ້ອຍ ບໍ່ໃຫຍ່ເທື່ອ. ໂອເຄ ບັດນີ້ຮຽບຮ້ອຍ ໄປ ພີ່ນ້ອງເອີຍ. ຮຽບຮ້ອຍ. ແມ່ນຫຍັງອັນນີ້ ຊິປູກຫຍັງເອື້ອຍ? ປູກກາເຟ ອ້າຍເຈົ້າຊິກ້າເບ້ຍກາເຟ. ກາເຟຫຍັງຄືໃຫຍ່ແທ້? ອ້າວ ເຮັດຈັ່ງໃດ ໃສ່ເບົ້ານ້ອຍມັນກໍບໍ່ແຂງແຮງ ໄປປູກກະຕ່າຍ ໃສ່ໃຫຍ່ໆເລີຍຊະວ່າ. ອໍ ແບບຊິເຮັດເບ້ຍໃຫຍ່. ແມ່ນ ເຮັດເບ້ຍໃຫຍ່ເລີຍ. ອາຍຸປີໜຶ່ງເດ້ຊັ້ນ. ແມ່ນ. ປີໜຶ່ງປີປາຍເດ້ອາຍຸ. ເບ້ຍປີໜຶ່ງປີປາຍຈັ່ງປູກວ່າ. ຈັກພັນນີ້? ປະມານ 3-4 ພັນ. ໂອ້ໂທ້ 3-4 ພັນບໍ່ຢູ່ນີ້? ແມ່ນ. ອ້າຍເພິ່ນໄປຂໍຢືມລົດ ໂອ້ ລົດໝູ່ເອົາໄປແລ້ວ. ມີແຕ່ລົດສິງຫຍັງ ເພິ່ນວ່າ ໂອ້ຍ ຂັບບໍ່ເປັນ. ຂັບບໍ່ເປັນອີກໂຕນັ້ນນະ. ເພິ່ນວ່າຂັບບໍ່ເປັນ ກໍເລີຍວ່າ ເມື່ອຍຄົນລະເດ້. ເມື່ອຍຄົນ ອີ່ຕົນເດັກນ້ອຍ ນັ່ງໄປນັ່ງມາ ໂອ້ຍ ໄປຢືມລົດນ້າບ່າວກ່ອນ ເພິ່ນວ່າ ຢືມລົດບ່າວຕູນມາກ່ອນນາ ເພິ່ນວ່າ ຢືມອີແຕັກລາວກ່ອນ. ເຂົາວ່າກໍໄປ ເຂົາວ່າ ວຸ່ນວາຍກັບໂຕນີ້ 2 ວັນພຸ້ນ. ນີ້ ໃສເພິ່ນວ່າຂຶ້ນມາຫາສະເປ? ໃຜ? ເອີເນາະ. ອ້າຍວົງວ່າຊິຂຶ້ນມາຫາສະເປ ບໍ່ເຫັນ. ເອົາ ແບ່ງກິນອັນນີ້. ອະໄລ? ນີ້ແມ່ວ່າແລ້ວບໍ່ເຫັນ. ຊິລ້າງສະແລງປາກ່ອນ. ເອົາ ທ້າວບິວ. ໄດ້ ບໍ່ແມ່ນສະບາຍດີ ຂອບໃຈ. ຂອບໃຈເດີ. ເຫັນເດີວ່າມາແຕ່ເຮືອນໃຜບາງຢ່ານີ້ ເຫັນເດີ ເຫັນເດີ ມາແຕ່ເຮືອນຜູ້ສາວເດ້ນີ້. ບໍ່ທຳມະດາເດີບິວເດີ. ຮຽບຮ້ອຍບໍ່? ຮຽບຮ້ອຍອ້າຍ. ຜູ້ໃດມາຄົນກາເຟໃຫ້ ເບົາກາເຟ? ເດັກນ້ອຍຕິ ຈ້າງເດັກນ້ອຍ. ຈ້າງເດັກນ້ອຍ. ເດັກນ້ອຍເພິ່ນ. ເທົ່າໃດ? ຈ້າງເດັກນ້ອຍເທົ່າໃດ? ເທົ່າໃດລະອ້າຍ ຈ້າງເທົ່າໃດ? ໂອ້ຍ ເທົ່າໃດ? ຖົງ 200 ຈ້າງເປັນຖົງ. ຖົງ 200. 200 ກີບ. ລວມທັງໝົດ? ລວມທັງໝົດກໍປະມານສີ່ຫ້າແສນ. ໂອ້ໂຈ້ ມາຄົນ ມີແຕ່ມາຄົນສີ່ຫ້າແສນເລີຍ. ບໍ່ ສະເພາະມື້ນີ້ຫັ້ນ 3 ແສນ. ອໍ. ເມື່ອກ່ອນນີ້ບ້ານນີ້ນຳ. ລົດໃຜນີ້? ລົດຂອງພີ່ນ້ອງຕິ. ລົດໃຜວະ? ລົດຂອງອັນນັ້ນເດ້ ເອື້ອຍຂອງບ່າວເກັ່ງນະ. ເອື້ອຍບ່າວເກັ່ງ. ແມ່ນ. ເຮືອນຢູ່ທາງໜ້າ. ແມ່ນ ທາງໜ້າກັນເລີຍ. ຮູ້ ລົດອ້າຍນໍ. ແມ່ນໆ. ພໍດີອ້າຍວົງເພິ່ນໄປຖາມຢືມລົດເຮືອນບ່າວຕູນ ບໍ່ມີ ໝູ່ເອົາໄປເບິດແລ້ວ ຍັງແຕ່ລົດຊິງວ່າ. ອ້າຍວົງວ່າ ໂອ້ ຍອມ ຂັບບໍ່ເປັນວ່າຊັ້ນ. ບໍ່ ອ້າຍໄປມື້ກ່ອນນະ ເຫັນເດ້ ເຫັນລົດ. ແມ່ນໆ ຕອກຢູ່. ແມ່ນໆ ມີຕອກໆຄັນໜຶ່ງໃສ່ບໍ່ໄດ້ແລ້ວ ເຫຼືອແຕ່ກະດູກ ນ້ອງວ່າ. ມັນຕາຍແລ້ວ. ຍັງບໍ່ ກໍເລີຍໄປຖາມເບິ່ງ. ມີແຕ່ລົດແບບນີ້ ລົດອ້າຍເພິ່ນ ແຕ່ວ່າໝູ່ເອົາໄປພຸ້ນ ເອົາໄປເຮັດນາຢູ່ເຊກອງ. ເອົາໄປໃສ? ເອົານາຢູ່ພຸ້ນເດ້ ນາ ແມ່ນພີ່ນ້ອງ. ຂັບເອົາໄປເລີຍ. ຂັບໄປເລີຍ ແລ້ວໄປພຸ້ນເລີຍ. ເອົາໄປເຮັດນາຢູ່ພຸ້ນ. ເຮົາຊິໄປຢືມເອົາ ເພາະວ່າມັນຂົນມັນງ່າຍເດ້. ບໍ່ໄດ້ໄປນຳເຂົາເນາະຊ່ວງນີ້. ໂອ້ ບໍ່ໄດ້ໄປ ບໍ່ທັນເລີຍ. ທີມງານຖາມຢູ່ວ່າ ໄດ້ໄປ ກໍບໍ່ຝົນໄປບໍ່? ບໍ່ຝົນ ບໍ່ ບໍ່ຝົນບໍ່ໄດ້ໄປ. ບໍ່ຝົນ ຕາມທີ່ເຫັນນັ້ນແຫຼະ. ມີບ່າວໂກ ບ່າວເຈັບ ບ່າວອະນົງ. ຈັນທະພອນໄປບໍ່? ຈັນທະພອນໄປພຸ້ນ ກໍຫຼາຍຄົນຢູ່ບໍ່ໄດ້ໄປ. ນ້ອງກໍຢາກໄປຢູ່ ແຕ່ວ່າມັນຊ່ວງນີ້ກໍຄາແດ່ ວຽກຫຼາຍ ກໍເລີຍ ໂອ້ ໄປບໍ່ໄດ້. ແມ່ນແຫຼະ ຊ່ວງນີ້ກໍ ແຕ່ຜູ້ໃດວ່າງໄດ້ໄປ. ຈະໄດ້ຄືບໍ່ເຫັນເຮັດຄລິບເລີຍດຽວນີ້? ບໍ່ໄດ້ຖ່າຍຕິຊ່ວງນີ້ ບໍ່ໄດ້ເຮັດ ບໍ່ທັນໄດ້ເຮັດ. ຊ່ອງກະມັນ ເຂົາອັນນັ້ນ ເຂົາປິດການສ້າງລາຍໄດ້. ປິດ? ບໍ່ແມ່ນຕິ? ແມ່ນນັ້ນແຫຼະ ມັນ ໃສ່ເບິ່ງດູແນວໃດ. ຈັກຢູ່ໃສລະ ໂທລະສັບຢູ່. ມັນແນວໃດລະ ມັນປິດການສ້າງລາຍໄດ້ ເຂົາບອກແລ້ວບໍ່? ມັນແຈ້ງເຕືອນວ່າປິດ. ແມ່ນໆ. ກໍອ້າຍກໍຖ່າຍຢູ່ຂະໜາດນັ້ນ ມັນເອົາບໍ່ໄດ້ຖ່າຍທີ່ຊ່ວງນີ້ ກໍເລີຍວ່າບໍ່ໄດ້ຖ່າຍ. ແຕ່ວ່ານີ້ກໍ ດຽວຊິອັນນັ້ນກ່ອນ ຖ້າເຂົາແກ້ໄຂຫັ້ນແຫຼະ ມັນກໍຊິຖ່າຍໄປຫັ້ນແຫຼະ ເພາະຊ່ວງນັ້ນມັນບໍ່ໄດ້ຖ່າຍ. ໂອເຄ ແລ້ວໄປຈັ່ງຊັ້ນແລ້ວ ນ້ອງກັບກ່ອນ. ແຕ່ຝາກເບິ່ງເລີຍ ມື້ອື່ນສັກເລີຍ ເພາະວ່າເວົ້ານຳເອລິບແລ້ວວ່າສັກໃຫ້ເລີຍ. ໄດ້ໆ ບໍ່ເປັນຫຍັງ. ໂດຍໆ ດຽວຈັ່ງໃດລະຊິມາເບິ່ງຕື່ມ. ຂໍໂທດຫຼາຍໆ ບໍ່ໄດ້ມາຊ່ອຍວຽກ. ໂອ້ຍ ບໍ່ເປັນຫຍັງ. ເອລິບບອກຊອກຄົນມາຫາຍດິນເຂົ້າ ມັນມີເດັກນ້ອຍພາກັນໄປໝົດ ໄປສວນ. ຝົນກໍຕົກແຍະໆ. ຈັ່ງຊັ້ນແຫຼະ. ໂດຍໆ ຊັ້ນແຫຼະ ກັບກ່ອນ. ເອົາ ພີ່ນ້ອງເອີຍ ຄິດວ່າມີຄວາມຄືບໜ້າຫຍັງ ມື້ກີ້ນີ້ບໍ່ມີພີ່ນ້ອງ. ເພາະວ່າທີມງານກໍພັກຜ່ອນ. ບ່າວຕູນອອກໄປຕະຫຼາດ ກໍຍັງສ່ຳເກົ່າພີ່ນ້ອງເນາະ ສ່ຳທີ່ບ່າວຕູນໄດ້ຖ່າຍໄວ້ແລ້ວ. ຄືເຮັດຕົວນັ້ນ ແຕ່ວ່າມື້ອື່ນພີ່ນ້ອງ ຄັນບໍ່ມື້ອື່ນ ມື້ອື່ນໜ້າຈະພັກຢູ່ ມື້ອື່ນຕາມເບິ່ງໄດ໋ ເພາະວ່າວຽກເຮືອນຂ້າງໆຫັ້ນພີ່ນ້ອງເນາະ ເພາະວ່າວຽກເຮືອນຂ້າງໆ ໜ້າຈະມື້ອື່ນໜ້າຈະພັກ ບໍ່ໄດ້ເຮັດວຽກພີ່ນ້ອງ ແຕ່ມື້ຮືພີ່ນ້ອງດຳເນີນຕໍ່ພີ່ນ້ອງເນາະ. ເອົາ ພີ່ນ້ອງເອີຍ ສຳລັບຄລິບນີ້ກໍຊິໄດ້ຈົບຄລິບພຽງເທົ່ານີ້ກ່ອນ ພີ່ນ້ອງ. ກໍບັດນີ້ຍັງຫຼາຍ ກໍບ່າວຕູນກໍມີແຕ່ອອກໄປຊື້ຢາ ແລ້ວກໍຊື້ເຂັມ ຊື້ສະແລັງ ແລ້ວກໍສັກແບ້ ຮັກສາແບ້ ແບ້ປ່ວຍ ພີ່ນ້ອງ ແລ້ວກໍແບ້ບໍ່ສະບາຍ ພີ່ນ້ອງ. ແຕ່ວ່າຕອນນີ້ກໍສັກເປັນທີ່ຮຽບຮ້ອຍແລ້ວ ກໍຍັງແຕ່ຕາມທີ່ອ້າຍລິບເພິ່ນໄດ້ສັກ ຕາມທີ່ອ້າຍລິບເພິ່ນໄດ້ເວົ້າກໍຄື ກຳນົດຕ້ອງໄດ້ສັກສາມເຂັມ ເພິ່ນວ່າຕ້ອງໄດ້ສັກສາມເຂັມ ແລ້ວຫັ້ນກໍຈຶ່ງເບິ່ງຕື່ມ. ໄປພີ່ນ້ອງ ເຈີກັນໃນຄລິບຕໍ່ໄປພີ່ນ້ອງ. ສຳລັບຄລິບນີ້ກໍຈະໄດ້ຂໍຕົວລາໄປກ່ອນ. ສະບາຍດີພີ່ນ້ອງ ໄປ ເຈີກັນໃນຄລິບຕໍ່ໄປພີ່ນ້ອງເອີຍ.